ຄືຄຸນພະພຸດ ພະທຳ ພະອະລິຍະສົງເຈົ້າ. ຂໍຖວາຍຄວາມເຄົາລົບພໍ່ທ່ານໃຫຍ່ມະຫາເວດມະເສໄນ ແລະກໍພະເຖລານຸເຖລະ ຄະນະສົງທຸກອາທຸກອົງ. ຂໍຄວາມສຸກຄວາມຈະເລີນໃນສິນໃນທຳຈົ່ງບັງເກີດມີແກ່ເຖົ້າແກ່ແນວຮ່ວມການຈັດຕັ້ງພຸດທະບໍລິສັດທຸກທ່ານທຸກຄົນ. ໃນມື້ນີ້ກໍຮູ້ສຶກວ່າປີຕິຍິນດີທີ່ໄດ້ຮັບນິມົນມາ, ແມ້ວ່າຈະໄດ້ຮັບນິມົນໄວ້ແລ້ວ ກໍຕອນເຊົ້າກໍໄດ້ຟ້າວມາເນາະ. ກໍເມື່ອກີ້ນີ້ກໍອາຈານສີສຸກກໍໄດ້ຖາມວ່າຄວາມເປັນໄປເປັນມາ ໃຫ້ເວລາເທົ່າໃດຂະນ້ອຍ? ໂອ້ 20 ນາທີນະ ກໍຈະໄດ້ເວົ້າຫຍໍ້ໆເນາະ. ອັນນີ້ກໍຢາກຈະທ້າວຄວາມມາໃຫ້ສຸດເລີຍ. ຄວາມເປັນມາຂອງພະໄຕປິດົກນີ້ຍາວນານ ຍາວນານ. ພະໄຕປິດົກທີ່ເຮົາເຫັນຢູ່ຕໍ່ໜ້ານີ້ເນາະ ເມື່ອກີ້ນີ້ເຫັນເຫຼັ້ມນີ້ ມີຄວາມເປັນໄປເປັນມາຈັ່ງໃດ? ກໍຢາກຂໍທ້າວຄວາມມາ ມັນເປັນຜົນງານຂອງບຸກຄົນຜູ້ໜຶ່ງ ທີ່ບຳເພັນບາລະມີ ຫຼື ສ້າງບາລະມີມາຄົບ 30 ບາລະມີ 30 ນະ ແລ້ວກໍໃຊ້ເວລາ ໄລຍະເວລາທີ່ສັ່ງສົມບາລະມີມານີ້ 20 ອະສົງໄຂກັບແສນກັບ ກໍຖືວ່າບໍ່ແມ່ນທຳມະດາ. ກວ່າຈະໄດ້ມາຕັດສະຮູ້ທຳນີ້ ໃຊ້ເວລາດົນນານ ກໍສົມຄວນຈະໄດ້ນາມວ່າ ສັດຖາເທວະມະນຸດສານັງ ຫຼືວ່າພຸດໂທນະ. ພຸດໂທເປັນຜູ້ຕັດ ສຳມາສຳພຸດໂທເປັນຜູ້ຕັດສະຮູ້ດ້ວຍພະອົງເອງ. ສັດຖາເທວະມະນຸດສານັງ ກໍຄືເປັນຄູຂອງເທວະດາ ແລະ ມະນຸດ ຫຼືວ່າຄູຂອງໂລກ ສາສະດາເອກຂອງໂລກ. ກວ່າຈະໄດ້ມານີ້ກໍໝາຍຄວາມວ່າ ກວ່າຈະມາຕັດສະຮູ້ທຳ ຄື 84,000 ພະທຳມະຂັນນີ້ ກໍຍາກແສນຍາກຍາວນານ ໄດ້ສັ່ງສົມອົບຮົມບຸນບາລະມີມາ. ອັນນີ້ກໍເມື່ອຕັດສະຮູ້ແລ້ວ ພະອົງກໍໄດ້ທ່ຽວຈາລິກໄປໃນບ້ານນ້ອຍເມືອງໃຫຍ່ ໃນຂະນະທີ່ຢູ່ວັດພະເຊຕະວັນ ຕະຫຼອດວັນເລີຍ ທັງວັນທັງຄືນ ພະພຸດທະອົງໄດ້ເທສະໜາສັ່ງສອນ. ຢ່າງເຊັ່ນເຮົາໄດ້ຊາບວ່າພຸດທະກິດຂອງພະອົງມີຫຍັງແດ່? ປຸບພັນເຫ ບິນທະບາດາຈາ ຕອນເຊົ້າ ພະພຸດທະເຈົ້ານີ້ສະເດັດບິນທະບາດ ບໍ່ແມ່ນສະເດັດບິນທະບາດທຳມະດາ ແຕ່ວ່າສະເດັດບິນທະບາດພ້ອມ ແລ້ວກໍໄປໂຜດສັດພ້ອມ ໝາຍຄວາມວ່າໄປສະແດງທຳນຳ. ກ່ອນທີ່ຈະໄປບິນທະບາດນັ້ນກະກວດສັດໂລກກ່ອນ ແຜ່ຂ່າຍພະຍານກວດເບິ່ງສັດໂລກ. ຖ້າວ່າຜູ້ໃດເຂົ້າຂ່າຍພະຍານ ພະອົງກໍຈະບິນທະບາດ ແລ້ວກໍຈະໄປໂຜດ ສະແດງທຳໂຜດພ້ອມ. ກັບມາແລ້ວ ກັບມາແລ້ວກໍໄດ້ມາສະແດງທຳອີກ. ຕອນບ່າຍເນາະ ກໍສະແດງທຳອີກ. ຕອນແລງກໍສະແດງທຳອີກ. ສະແດງໄປຮອດຕອນທ່ຽງຄືນ ກໍສະແດງທຳອີກ ສະແດງທຳໃຫ້ເທວະດາ ແລະ ພົມທັງຫຼາຍ. ກ່ອນຊິແຈ້ງ ພະພຸດທະອົງກໍໄດ້ກວດເບິ່ງອັດທະຍາໄສຂອງເວໄນຍະສັດ ແຜ່ຂ່າຍພະຍານໄປອີກ. ໝາຍຄວາມວ່າວັນໜຶ່ງນີ້ ພຸດທະກິດຫ້າຢ່າງນີ້ນະ ພະອົງບໍ່ເຄີຍຂາດຕົກບົກຜ່ອງເລີຍ. ໝາຍຄວາມວ່າສະແດງທຳທັງກາງເວັນກາງຄືນ. ອັນນີ້ເຊີງລັບ ເຊີງລຸກນີ້ອອກພັນສາແລ້ວ ພຸດທະເຈົ້າຈະສະເດັດຈາລິກໄປຕາມບ້ານຕ່າງໆ ເມືອງຕ່າງໆ ແຄວ້ນຕ່າງໆ ທົ່ວທີ່ຊົມພູທະວີບ. ໄປຫຍັງ? ກໍໄປສະແດງທຳ ໄປເຜີຍແຜ່ສາສະໜາ ໄປເຜີຍແຜ່ພະທຳຄຳສອນທີ່ພະອົງຕັດສະຮູ້ມານັ້ນແຫຼະ. ບັດນີ້ໄປໃຊ້ເວລາດົນປານໃດ? ໃຊ້ເວລາ 45 ພັນສາ 45 ປີ ທັງກາງເວັນກາງຄືນສະແດງທຳຢ່າງເລັ່ງດ່ວນວ່າເຖາະໄປ. ບັດນີ້ຜົນງານອອກມາເນາະ ເມື່ອມາລວບມາລວມແລ້ວ ຄວາມຈິງນີ້ສັງຄາຍະນາ ຫຼືວ່າລວບລວມພະທຳມະວິໄນນີ້ ເຮັດແຕ່ສະໄໝພະພຸດທະເຈົ້າຍັງຢູ່ເດ້. ເຮົາລະນັບເອົາ ສັງຄາຍະນາຄັ້ງທີໜຶ່ງ ທີສອງ ທີສາມ ທີ່ແທ້ແລ້ວນີ້ ທ້າຍໆພຸດທະການນີ້ນະ ຢູ່ໃນສັງຄີຕິສູດ ທະສຸດຕະລະສູດນີ້ນະ ພະພຸດທະເຈົ້າເຄີຍປາລົບກັບພະສາລີບຸດເລື່ອງສັງຄາຍະນາ ເພາະວ່າຍຸກນັ້ນ ສາສະດາມະຫາວີລະ ຫຼືວ່າຄູຂອງນິຄົນນາດຕະບຸດນີ້ນະ ໝາຍວ່າອາຈານຂອງຊີເປືອຍນີ້ນະ ໄດ້ຕາຍໄປເນາະ. ເມື່ອຕາຍແລ້ວບັດນີ້ນະ ບໍ່ໄດ້ລວບລວມຄຳສອນຂອງມະຫາວີລະ ຫຼືວ່າສາສະດານິຄົນນີ້ນະ. ບັດນີ້ພໍຕາຍໄປແລ້ວນີ້ ຄຳສອນນີ້ກະຈັດກະຈາຍ ລູກສິດລູກຫານີ້ກໍແຕກແຍກກັນ ຕ່າງຄົນຕ່າງຖື ຕ່າງຄົນຕ່າງເອົາ ຕ່າງຄົນຕ່າງ ກໍເລີຍຜິດຖຽງກັນ. ເລື່ອງນີ້ພະສາລີບຸດເຫັນອັນຕະລາຍ ເຫັນວ່າອັນຕະລາຍ. ຖ້າວ່າເຮົາບໍ່ຟ້າວສັງຄາຍະນາ ບໍ່ຟ້າວລວບລວມພະທຳມະວິໄນໃຫ້ເປັນໝວດເປັນໝູ່ໄວ້ ຕໍ່ໄປນີ້ ພ ະພຸດທະເຈົ້າດັບຂັນປະລິນິບພານແລ້ວຈະມີບັນຫາ. ພະສາລີບຸດກັບພະສົງ 500 ໄດ້ສັງຄາຍະນາຢູ່ໃນສັງຄີຕິສູດ. ເຮັດຈັ່ງໃດວິທີເພິ່ນ? ເພິ່ນລວບລວມພະທຳໃຫ້ເປັນໝວດ ຕັ້ງແຕ່ໝວດ 1 ໝວດ 2 ໝວດ 3 ໝວດ 4 ໝວດ 5 ໝວດ 6 ໝວດ 7 ໝວດ 8 ໝວດ 9 ໝວດ 10 ເຮັດເຖິງ 10 ໝວດເນາະ. ແລ້ວເມື່ອເຮັດແລ້ວກະສູດສາທະຍາຍພ້ອມກັນ ພະເຈົ້າພະສົງກະສູດນຳ. ເມື່ອເສັດແລ້ວກະໄດ້ລາຍງານພະພຸດທະເຈົ້າ ພະພຸດທະເຈົ້າກໍປະທານສາທຸການ. ອັນນີ້ຄືເປັນຕົວຢ່າງ ເຮັດເປັນຕົວຢ່າງໄວ້. ແຕ່ວ່າຄົນທີ່ຈະເຮັດຈິງເນຍ ບໍ່ແມ່ນອົງນີ້ ຕ້ອງໃຫ້ພຸດທະເຈົ້າຜ່ານໄປກ່ອນ ປະລິນິບພານໄປກ່ອນ ໝາຍຄວາມວ່າໄດ້ເຫດສາກ່ອນ ເຮັດແລ້ວ ເຮັດມາແລ້ວນະ. ແລ້ວກໍບັດນີ້ ຫຼັງຈາກພຸດທະເຈົ້າປະລິນິບພານໄປແລ້ວພຽງ 21 ວັນເທົ່ານັ້ນ ກໍໄດ້ສັງຄາຍະນາຄັ້ງທີໜຶ່ງ ໂດຍມີພະມະຫາກັດສະປະເປັນປະທານ ໄດ້ລວບລວມທຳມະວິໄນໃຫ້ເປັນໝວດເປັນໝູ່ ໝາຍຄວາມວ່າໃຫ້ອ່ານງ່າຍ ເປັນປິດົກ ສາມປິດົກນີ້ນະ ກໍບໍ່ເວົ້າລາຍລະອຽດ ເວລາມັນໜ້ອຍ. ແລ້ວກໍສັງຄາຍະນາຄັ້ງທີສອງ ຄັ້ງທີສາມຢູ່ທີ່ອິນເດຍ ຄັ້ງທີສີ່ ທີຫ້າຢູ່ທີ່ລັງກາ. ຄັ້ງທີສີ່ກັບຄັ້ງທີຫ້າຖືວ່າສຳຄັນເດ້ ສຳຄັນຫຼາຍ. ສຳຄັນຫຼາຍຈັ່ງໃດວະຕິ? ຄັ້ງທີໜຶ່ງ ທີສອງ ທີສາມນີ້ ສັງຄາຍະນາແບບປາກເປົ່າ ມຸຂະປະທະ. ມຸຂະປະທະ ແລະຜູ້ທີ່ມາສູດນຳກະລະດັບຫົວກະທິ ວ່າຈັ່ງຊີ້ໄປ ລະດັບອັດສະລິຍະບຸກຄົນ ຊົງພະໄຕປິດົກແລ້ວກໍຟັງກໍຈຳໄດ້ເລີຍ ບໍ່ຕ້ອງໄປ ບໍ່ຄືພວກເຮົາ. ບັດນີ້ມາຮອດລັງກາ ພະເຖລານຸເຖລະເຫຼົ່ານັ້ນກໍມາພິຈາລະນາເບິ່ງວ່າ ຕໍ່ໄປໃນອະນາຄົດຂ້າງໜ້ານີ້ນະ ກຸນລະບຸດຈະມີສັດທານ້ອຍລົງ ສະຕິປັນຍານ້ອຍລົງ ເຮົາຄວນຈະຈົດລົງໄປໃນ ເປັນໂຕໜັງສື ຈາລຶກເປັນໂຕໜັງສື ກໍເລີຍໄດ້ມາຈົດຈານຈາລຶກລົງໃນໃບລານ. ນີ້ ຄັ້ງທີສີ່ ຄັ້ງທີຫ້ານີ້ຖືວ່າສຳຄັນ. ແລ້ວບັດນີ້ຕໍ່ມາເນາະ ມາທີ່ພະມ້າ ຢູ່ໃນພະມ້ານີ້ເຂົາບອກວ່າ ທັງທີສີ່ ທີຫ້າຂອງລັງກາເຂົານັບໜຶ່ງເທົ່ານັ້ນ. ສະນັ້ນນີ້ ອິນເດຍສາມ ລັງກາໜຶ່ງ ເປັນສີ່ ຢູ່ທີ່ພະມ້ານີ້ຫ້າກັບຫົກ. ພະມ້ານີ້ສັງຄາຍະນາສອງເທື່ອ ເທື່ອທີໜຶ່ງຢູ່ທີ່ມັນດາເລ ເມືອງມັນດາເລ ຕອນນັ້ນເຈົ້າມິນດົງເນາະ ເປັນເຈົ້າພາບ ເປັນຜູ້ອຸປະຖຳຢູ່ທີ່ນັ້ນ. ຫຼັງຈາກສັງຄາຍະນາແລ້ວ ອັນນີ້ພິລຶກເດ້ ອັນນີ້ນະ ເຈາະໃສ່ໃນຫີນອ່ອນ ເຮັດພະໄຕປິດົກຫີນອ່ອນ ແບບພະໄຕປິດົກທີ່ໜາໃຫຍ່ທີ່ສຸດຢູ່ທີ່ນັ້ນ ເທົ່າທີ່ຈຳໄດ້ກໍ 729 ແຜ່ນ. ແລ້ວກໍເຮັດເຈດີນ້ອຍງວມໆໆໆໄວ້ ເຮົາສາມາດເຂົ້າໄປອ່ານໄດ້ສະບາຍ. ໝາຍຄວາມວ່າເຈດີນີ້ເປັນແຖວ ເປັນແຖວ ເປັນແຖວ ເຈດີອົງໃຫຍ່ ຊື່ວ່າກຸໂສດໍເນາະ ກຸໂສດໍ ແລ້ວເຈດີນ້ອຍນີ້ເປັນແຖວ ເປັນແຖວ ເປັນແຖວ ເປັນແຖວ. ໂອ້ ເນື້ອທີ່ນີ້ບໍ່ແມ່ນໃຫຍ່ກວ່າວັດສີສະເກດເຮົານີ້ບໍ? ບ່ອນເຈດີພະໄຕປິດົກຫັ້ນນະ ເອີ້ນວ່າທຳມະເຈດີນະ ກຸໂສດໍ. ບັດນີ້ຕໍ່ມາ ມາເຮັດຢູ່ທີ່ຍ່າງກຸ້ງ ພ.ສ. 2500 ໝາຍຄວາມວ່າສາສະໜາຜ່ານມານີ້ນະ 2500 ປີເຕັມພໍດີ. ພະມ້ານີ້ເປັນເຈົ້າພາບ ນິມົນພະມາທົ່ວໂລກທີ່ນັບຖືພຸດທະສາສະໜາເຖລະວາດ. ທ່ານຢູ່ໃນທາງລັງກາ ຢູ່ໃນລາວ ຢູ່ໃນໄທ ຢູ່ໃນປະເທດ ທົ່ວປະເທດ ທົ່ວໂລກຫັ້ນແຫຼະ ໄດ້ 2500 ອົງ ເອົາ 2500 ອົງ ທໍ່ກັບ ພ.ສ. ນະ ມາສັງຄາຍະນາ ສັງຄາຍະນາແລ້ວນີ້ພິມເປັນເຫຼັ້ມເລີຍ. ນີ້ໄຮເທັກ ອັນນີ້ນະ ຮູ້ສຶກວ່າທັນສະໄໝ ພິມເປັນເຫຼັ້ມອອກມາເນາະ ກໍເທົ່າກັບຈຳນວນ 45 ພັນສາພຸດທະເຈົ້ານີ້ແຫຼະ. ບັດນີ້ແຈກຈ່າຍໃຫ້ທົ່ວໄປ ປະເທດໃດໄປຮ່ວມກໍແມ່ນຖວາຍໄປ. ເອົາຖວາຍໄປເຮັດຫຍັງ? ເອົາໄປເປັນແບບຢ່າງເນາະ. ມາຮອດປະເທດສີລັງກາ ສີລັງກາກໍໄດ້ມາເຮັດພິມ ພິມໃສ່ເຈ້ຍ ມັນໄວເດ້ ບໍ່ຄືຂຽນເທື່ອລະໂຕເນາະ ເອົາເຫຼັກຈານຂຽນໃສ່ໃບລານມັນຍາກ ອັນນີ້ພິມໄປເລີຍ. ສະນັ້ນນີ້ ກວ່າຈະມາຮອດເຮົາ ວ່າເທົ່າໃດເນາະ ສາສະໜາຜ່ານມາຮອດເຮົາ ປະເທດລາວເຮົາເຄີຍມີພະໄຕປິດົກບໍ່? ເຄີຍເດ້. ດົນປານໃດ? ຕັ້ງແຕ່ອານາຈັກລ້ານຊ້າງ 600 ກວ່າປີນະ ເລີ່ມມີພະໄຕປິດົກ. ແຕ່ວ່າພະໄຕປິດົກສະບັບນັ້ນນະ ເປັນພະໄຕປິດົກຂອມ ພາສາຂອມ ພາສາລ້ານນາ ຕົວໜັງສືຂອມ ຕົວໜັງສືລ້ານນາ. ຈາກນັ້ນມາເຮົາກໍໄດ້ເອົາຢ່າງ ມາຮອດລາວເຮົາ ເຮົາມາແປງເປັນຕົວທຳນະ. ພະເຖລະອະນຸເຖລະສະໄໝນັ້ນກໍໄດ້ມາຄັດລອກ ຄັດລອກຈາກຕົວຂອມ ຫຼື ຕົວລ້ານນາໃຫ້ມາເປັນຕົວທຳ. ຕົວທຳລາວ ແລ້ວກໍໄດ້ເຮັດມາເລື້ອຍໆເນາະ ຈົນມາຮອດຍຸກຝຣັ່ງກໍເຮັດມາ ຍຸກອັນລະບອບເກົ່າກໍໄດ້ເຮັດມາ ແຕ່ວ່າບໍ່ສົມບູນເດ້. ເວົ້າງ່າຍໆວ່າ ພະໄຕປິດົກລາວນີ້ນະ ຢູ່ໜອງລຳຈັນກໍດີ ຢູ່ຫຼາຍໆໝ່ອງນີ້ ມີແຕ່ພະໄຕປິດົກບາລີລາວ ໂຕທຳນະ ໂຕທຳແຕ່ເປັນບາລີ ບໍ່ທັນມີແປເດ້. ອັນນີ້ຢືນຢັນເດ້. ຫາກໍມີຊ່ວງລະບອບເກົ່າ ສະໄໝເຈົ້າສະຫວ່າງບໍ ສີສະຫວ່າງນີ້ເນາະ ແລ້ວກໍອັນນາຍົກສຸວັນນະພູມານີ້ນະ ເພິ່ນກໍໄດ້ເຮັດສາມເຫຼັ້ມບໍ ຮູ້ສຶກວ່າສາມເຫຼັ້ມເນາະ ເນຍ ໄດ້ແຄ່ນັ້ນ. ຈັ່ງວ່າມາຮອດ ຄ.ສ. 2550 ເຮົາກໍໄດ້ເລີ່ມມາເຮັດພະໄຕປິດົກທັງບາລີລາວ ແລ້ວກໍແປນະ ຈົນມາຮອດປີກາຍນີ້ລະ ກໍໄດ້ລະເຂົ້າໂຮງພິມ. ໃຊ້ເວລາຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ 2008 2008 ນີ້ເລີ່ມໃສລະ? ອາດຕະມານີ້ອອກຕົນຍາດໂຍມ ສະໄໝນັ້ນອາດຕະມາຢູ່ອັນແອວຂັນ ເລີ່ມເຮັດແຕ່ແອວຂັນເດ້ ກ່ອນຈະມາໂສກປ່າຫຼວງ ກ່ອນຈະມາທາດຫຼວງນຳເຮັດມາແລ້ວເດ້. ສະນັ້ນໄລ່ຈາກມື້ນັ້ນມາຮອດມື້ນີ້ກໍເປັນ 18 17 18 ປີນີ້ແຫຼະນະ ຖືວ່າພະໄຕປິດົກເຮົານີ້ ບາລີລາວກໍຈົບລົງໄປ ແລ້ວກໍແປລາວ ພາສາລາວກໍຈົບ. ຕອນນີ້ພະໄຕປິດົກໂຕທຳກຳລັງກວດສອບກວດທານຢູ່. ສະນັ້ນເຮົາຈະມີພະໄຕປິດົກທັງສາມສະບັບ ພະໄຕປິດົກບາລີທຳ ບາລີໂຕທຳ, ພະໄຕປິດົກບາລີລາວ, ພະໄຕປິດົກພາສາລາວນະ. ກໍຖືວ່າຄວາມເປັນໄປເປັນມານີ້ບໍ່ແມ່ນງ່າຍນະ ກວ່າຈະມາຮອດ ກວ່າຈະມາເປັນປຶ້ມເຫຼັ້ມນີ້ນະ ກໍໃຊ້ເວລາບໍ່ແມ່ນງ່າຍ. ຢູ່ປະເທດເພື່ອນບ້ານຢູ່ໄທເນາະ ເຂົາເລີ່ມຕົ້ນຕັ້ງແຕ່ ຣ. 1 ຮອດ ຣ. 9 ຈັ່ງສົມບູນນະ. ໄດ້ໄປອ່ານປະຫວັດນະ ໄດ້ແກ້ແລ້ວແກ້ອີກ ອັນຫຍັງອີກ ກໍຈະມາສົມບູນຮອດ ຣ. 9 ເກົ້າລາຊະການບໍ່ງ່າຍເດ້. ເຮົານີ້ກໍກວ່າຈະມາກໍພີ້ ຍຸກນີ້ແຫຼະ. ສະໄໝກ່ອນກໍບໍ່ວ່າເພິ່ນດອກ ມັນກໍບ້ານເມືອງເນາະ ຫຍຸ້ງຍາກສັບສົນ ມີເສິກສົງຄາມ ກໍບໍ່ວ່າກັນ. ບັດນີ້ປັດຈຸບັນເຮົານີ້ ເຮົາກໍບ້ານເມືອງສະຫງົບຮົ່ມເຢັນເປັນສຸກ ບ້ານເມືອງກໍຈະເລີນ ສາສະໜາກໍຈະເລີນໄປນຳ. ໝາຍວ່າເຮົາຢາກເຮັດຫຍັງເຮັດເຕັມທີ່ເລີຍຕອນນີ້ນະ ເຮົາສາມາດເຮັດເຕັມທີ່. ອັນນີ້ຄວາມເປັນໄປເປັນມາເນາະ ກວ່າຈະມາຮອດມື້ນີ້ກໍໄດ້ລວບລວມພະລັງຈາກພະເຖລານຸເຖລະອົງໃຫຍ່ ຜູ້ເປັນປະມຸກປະທານ ແລ້ວກະເຈົ້າໜ້າທີ່ບ້ານເມືອງ ເພິ່ນກໍຊ່ອຍ ໝາຍຄວາມວ່າຮ່ວມດ້ວຍຊ່ວຍກັນທັງສອງພາກສ່ວນ ທັງຄະນະຄູບາອາຈານຜູ້ເຮັດກໍຮ່ວມມືຮ່ວມແຮງຮ່ວມໃຈກັນ ຈັ່ງຜົນງານຈຶ່ງອອກມາຮອດມື້ນີ້ເນາະ. ພໍດີ ບັດນີ້ເນາະ ພະໄຕປິດົກທີ່ເຮົາເຮັດນີ້ ຢາກຂໍເສີມໜ້ອຍໜຶ່ງວ່າ ການທີ່ເຮົານີ້ນະ ເຮັດພະໄຕປິດົກອອກມານີ້ ຊື່ວ່າເຮົານີ້ໄດ້ສ້າງທຳມະເຈດີເດ້. ຜູ້ທີ່ໄດ້ບູຊາໄປນະ ບູຊາໄປ ເອົາໄປຖວາຍຕາມວັດຕ່າງໆ ເຮົາກໍຊື່ວ່າເຮົາໄດ້ສ້າງທຳມະເຈດີ. ສ້າງຈັກອົງລະ? ຊິເອົາຕາມທຳມະຂັນບໍ່? ຖ້າເອົາຕາມທຳມະຂັນກໍ 84,000 ພະທຳມະຂັນ ກໍ 84,000 ອົງຫັ້ນແຫຼະ. ບາງທ່ານບາງຄົນຂັນໜຶ່ງປານໃດ ຫຼາຍປານໃດ ຂ້ານ້ອຍຂັນໜຶ່ງນີ້ນະ ທຳມະຂັນໜຶ່ງຫຼາຍ ຂໍ້ທຳຂໍ້ໜຶ່ງ. ຍົກຕົວຢ່າງເນາະ ອັດຕາຫິ ອັດຕະໂນ ນາໂຖ ຕົນແລເປັນທີ່ເພິ່ງຂອງຕົນ ອັນນີ້ກໍທຳມະຂັນໜຶ່ງ. ກຳມຸນາ ວັດຕະຕິ ໂລໂກ ສັດໂລກຍ່ອມເປັນໄປຕາມກຳ ອັນນີ້ກໍຈັດວ່າເປັນຂັນໜຶ່ງ. ຈັ່ງຊີ້ນະ ເປັນຂັນ ເປັນຂັນ ບາງຂັນກໍສັ້ນ ບາງຂັນກໍຍາວເນາະ ບາງຂັນກໍສັ້ນ ບາງຂັນກໍຍາວ ຫົວຂໍ້ທຳໜຶ່ງຈັ່ງຊີ້ນະ ເອີ້ນວ່າທຳມະຂັນ. ສະນັ້ນເນາະ ເຮົາໄດ້ເອົາມາສັກກາລະບູຊາໄວ້ຕາມວັດ ເພື່ອສັກກາລະບູຊາກໍໄດ້ ເອົາມາສູດສາທະຍາຍໃຫ້ເກີດສະຕິເກີດສະມາທິກໍໄດ້ ຫຼືວ່າເອົາມາແຫ່ໃນງານຕ່າງໆ ເຊັ່ນວ່າກະຖິນ. ອາດຕະມາວ່າເໝາະເດ້ ຜູ້ໃດໄດ້ຊ່ວງນີ້ນະ ເອົາເກັບໄວ້ຢ່າຟ້າວຖວາຍເດີ້ ໄວ້ຖວາຍບຸນກະຖິນ ແລ້ວກໍມາແຫ່ພ້ອມ ແລ້ວກໍງານວັນສຳຄັນສຳຄັນ ເຊັ່ນວ່າ ວັນມາຄະ ວິສາຂະ ອາສາລະຫະ ວັນສຳຄັນສຳຄັນ ຫຼືວ່າບຸນທາດຫຼວງ ກໍຢາກໃຫ້ແຫ່ພະໄຕປິດົກນຳໜ້າ ແລ້ວກໍຄ່ອຍແຫ່ປາສາດເຜິ້ງໄປນຳ ເຮັດເປັນປະເພນີສູ່ປີ ແລ້ວກໍເອົາມາສູດ. ຖ້າບໍ່ມີເວລາຫຼາຍມື້ ກໍໃຫ້ເອົາສັກສາມມື້ ເອົາມື້ລະປິດົກ ມື້ນີ້ພະວິໄນປິດົກ ມື້ອື່ນກໍເອົາພະສູດຕັນຕະປິດົກ ມື້ຕໍ່ໄປກໍເອົາພະອະພິທຳປິດົກ ສູດໄດ້ສ່ຳໃດເອົາສ່ຳນັ້ນ ໃຫ້ເປັນປະເພນີນະ. ອັນນີ້ນີ້ເວົ້າເລື່ອງບາລີເດ້ ແຕ່ຖ້າເວົ້າເລື່ອງແປນະ ຄວນຈະເອົາໄປອ່ານເອງ ຄວນຈະເອົາໄປໄວ້ທຸກຄອບຄົວ ເອົາໄປອ່ານສຶກສາ ແລ້ວກະຖ້າຢູ່ທີ່ຕາມວັດກະໃຫ້ຄູບາອາຈານເອົາມາ ເວລາໄຫວ້ພະສູດມົນ ແລ້ວກະມາອ່ານສູ່ກັນຟັງ ແລ້ວກະເອົາໄປສະແດງໃນງານຕ່າງໆ ເອົາປຶ້ມນີ້ແຫຼະໄປອ່ານເລີຍນະ. ຄູບາອາຈານຢູ່ຕາມວັດຕ່າງໆ ກະໃຫ້ເອົາໄປອ່ານ ສ່ວນໂຕນະ ເອົາໄປອ່ານ ເປີດອ່ານເລີຍ ແລ້ວກະສອນພະສອນຈົວໃຫ້ອ່ານ. ບໍ່ໃຫ້ພະທຳມະວິໄນພຸດທະເຈົ້າຢູ່ໃນຕູ້ ບໍ່ໃຫ້ຂັງເພິ່ນໄວ້ ບໍ່ໃຫ້ກັກຂັງເພິ່ນໄວ້ ໃຫ້ປ່ອຍເພິ່ນອອກມາ. ເນ່ຍ ກວ່າເຮົາຈະເອົາອອກ ພະທຳຄຳສອນອອກມານີ້ນະ ພະທຳຄຳສອນນີ້ຢູ່ໃນໂຕຂອງພະພຸດທະເຈົ້າເດ້. ບັດນີ້ເຮົາດຶງອອກມາ ເພິ່ນເປັນຄົນດຶງກ່ອນ ເພິ່ນໄປສອນເອົາພະທຳຄຳສອນຢູ່ໃນໂຕເພິ່ນອອກ ເຜີຍແຜ່ອອກມາ ອອກມາ ແລ້ວກໍພະເຖລະເຫຼົ່ານັ້ນກໍໄດ້ຊົງຈຳ ໂດຍສະເພາະພະອານົນ ເປັນຜູ້ຢູ່ໃກ້ຊິດຕິດແທດພະພຸດທະເຈົ້າ ເປັນອຸປະຖາກພຸດທະເຈົ້າ. ພຸດທະເຈົ້າໄປໃສກໍໄປດ້ວຍ. ຖ້າບໍ່ໄດ້ໄປນຳພຸດທະເຈົ້າກໍຂໍພອນໄວ້ ພະອົງໄປສະແດງທຳຢູ່ໝ່ອງໃດ ກໍໃຫ້ມາສະແດງໃຫ້ຂ້ານ້ອຍຟັງ. ສະນັ້ນ ພະອານົນຈະເກັບກຳທຳມະພຸດທະເຈົ້າໄວ້ເບິດ. ຄຳວ່າ ເອວະເມ ສຸຕັງ ແປວ່າຫຍັງ? ຂ້າພະເຈົ້ານະ ຂ້າພະເຈົ້າຊື່ວ່າອານົນນີ້ນະ ເອວະເມ ສຸຕັງ ໄດ້ຟັງມາແລ້ວຢ່າງນີ້. ຂ້າພະເຈົ້າຄືພະອານົນນີ້ໄດ້ຟັງມາຈັ່ງຊີ້. ສະນັ້ນນີ້ ທຳມະຢູ່ໃນພະອານົນເບິດ. ບັດນີ້ນີ້ ຕໍ່ມາເນາະ ຄືວ່າປະເທດສີລັງການີ້ນະ ເຫັນວ່າ ໂອ້ ຕໍ່ໄປນີ້ນະ ຄູບາອາຈານທີ່ມີຄວາມຮູ້ ຊົງພະໄຕປິດົກນີ້ ມໍລະນະພາບໄປ ຫຼືວ່ານິບພານໄປນີ້ນະ ແລ້ວກໍຄວາມຮູ້ນີ້ກໍຈະໝົດໄປ ກໍເລີຍມາຈົດໃສ່ໃບລານນີ້ແຫຼະ. ບັດນີ້ຈະມາຈົດໃສ່ໃບລານແລ້ວກໍໄວ້ໃນຕູ້ ເປັນທຳມະເຈດີ ຢູ່ໃນຕູ້ ອອກມານອກຄົນໄປ. ແຕ່ກ່ອນຢູ່ໃນຄົນເດ້. ຊິຫາທຳມະນີ້ຕ້ອງໄປຫາຄົນ ໄປອາລາທະນາເພິ່ນ. ດຽວນີ້ເຮົາບໍ່ຕ້ອງລະ ເຮົາເອົາມາ ອອກມານອກຄົນ ຢູ່ໃນຕູ້ ສາມາດອ່ານໄດ້ເລີຍ. ຖ້າພໍເປັນໄປໄດ້ເນາະ ເອົາມາໃສ່ USB ເອົາມາໃສ່ແມມ ຫຼືເອົາມາໃສ່ອັນເຄື່ອງສຽງນີ້ນະ ເຮັດພະໄຕປິດົກສຽງຟັງ. ອັນນີ້ກໍແຮ່ງທັນສະໄໝໄປອີກ ແມ່ນບໍ່ລະ? ສະນັ້ນຢາກໃຫ້ທຳມະຂອງພຸດທະເຈົ້ານະ ຊ່ອຍກັນເຜີຍແຜ່. ຢູ່ໃນພະສູດ ພະພຸດທະເຈົ້າໄດ້ຕັດຈັ່ງຊີ້ ໂຊຕະເຍ ພາຈະເຍ ທຳມັງ ປັກກັນເຫ ອິດສິນັງ ທັດສັງ ເປັນຕົ້ນນີ້ນະ. ເພິ່ນບອກວ່າໃຫ້ພຸດທະບໍລິສັດຊ່ອຍກັນ ຮ່ວມດ້ວຍຊ່ວຍກັນ. ຊ່ວຍກັນຈັ່ງໃດ? ຊ່ວຍກັນເຜີຍແຜ່ ເຮັດໃຫ້ສາສະໜາຈະເລີນຮຸ່ງເຮືອງ. ໂຊຕະເຍ ພາຈະເຍ ທຳມັງ ຊ່ອຍກັນບອກ ຊ່ອຍກັນສອນ ຊ່ອຍກັນເຜີຍແຜ່ ຊ່ອຍກັນໃຫ້ສາສະໜານີ້ຈະເລີນ. ອາດຕະມາຢາກໃຫ້ພຸດທະສາສະໜາ ໃຫ້ຄຳສອນພຸດທະເຈົ້າເຂົ້າໄປໃນໃຈຄົນ. ອອກຈາກພະພຸດທະເຈົ້າແລ້ວກໍມາຢູ່ໃນປຶ້ມ, ອອກຈາກປຶ້ມຢາກໃຫ້ເຂົ້າມາສູ່ໃຈພຸດທະບໍລິສັດ. ຖ້າຄົນມີທຳມະແລ້ວນະ ມັນບໍ່ເຮັດຊົ່ວດອກ. ຄົນມີທຳມະແລ້ວຈັ່ງໃດກໍໄດ້ບັນລຸທຳແນ່ນອນ. ເຮັດຈັ່ງໃດມັນຊິອອກມາ? ເຮົາກໍຊ່ອຍກັນ ຄືເວົ້ານີ້ ເທັກໂນໂລຢີທັນສະໄໝດຽວນີ້ນະ, ເຈົ້ານອນກໍຟັງທຳໄດ້, ເຈົ້ານັ່ງກໍໄດ້, ເຈົ້າຫູໜວກ ເຈົ້າກໍສາມາດຮູ້ພະໄຕປິດົກໄດ້, ເອົາມາຟັງໄດ້, ເຈົ້າຂັບລົດຢູ່ກໍຟັງໄດ້. ເຈົ້າອ່ານໜັງສືບໍ່ອອກ ເຈົ້າກໍສາມາດຮຽນພະໄຕປິດົກໄດ້. ເດັກນ້ອຍອ່ານໜັງສືບໍ່ອອກກໍໄດ້. ເຈົ້າເຮັດວຽກຢູ່ກໍ ເຈົ້າກໍສຽບເອົາຊາວເບົາສຽບຫູເນາະ, ຂຸດດິນໄປ ທຳນາໄປ ກໍຟັງທຳມະໄປເນາະ, ຂັບລົດໄປ ຊີ້ນະ. ອາດຕະມາວ່າແບບນີ້ນະ ຈະເຂົ້າໄປສູ່ຈິດໃຈງ່າຍນະ. ບັດນີ້ທຳມະນີ້ອອກມາແລ້ວ ບັດນີ້ນະ ອອກມາແລ້ວນີ້ ການທີ່ຈະຮຽນຮູ້ກະຍາກສົມຄວນ, ການທີ່ຈະເຂົ້າໃຈກະຍາກ, ແລ້ວທີ່ຍາກອີກໜຶ່ງກໍຄືການທີ່ປະຕິບັດ, ລົງມືປະຕິບັດຍາກ, ແລ້ວກະຍາກອີກຕໍ່ໄປກໍຄືການທີ່ຈະບັນລຸທຳ. ສະນັ້ນເຮົາຕ້ອງເປັນຕາມສະເຕັບ ສະເຕັບມາເລື້ອຍໆເນາະ. ພະທຳອອກມາແລ້ວເດ້ຕອນນີ້ນະ, ອອກມາແລ້ວ, ອອກມານອກແລ້ວ, ນອກຄົນແລ້ວ. ແຕ່ກ່ອນນີ້ ໂອ້ ງໍ້ຄູບາອາຈານເນາະ, ດຽວນີ້ບໍ່ຕ້ອງງໍ້ແລ້ວ ແມ່ນບໍ່? ເພິ່ນອອກມາແລ້ວເດ້. ໃຫ້ໄປ ຖ້າແມ່ນເປັນໄປໄດ້ນະ ຢາກໃຫ້ທຸກວັດມີພະໄຕປິດົກ. ເພາະວ່າທີ່ຜ່ານມາຫຼາຍປີ ໄດ້ໄປເກືອບທົ່ວປະເທດລາວແລ້ວ, ແຕ່ລະວັດລະວ່າໄປ, ແຕ່ລະວັດບໍ່ຄືກັນເນາະ, ແຕ່ລະບ້ານບໍ່ຄືກັນ, ເຮັດບໍ່ຄືກັນ. ກໍເລີຍຖາມວ່າເປັນຫຍັງຄືເຮັດຈັ່ງຊີ້? ພໍ່ແມ່ຄູບາອາຈານພາເຮັດແນວນີ້. ໂອ້ ສະແດງວ່າມັນບໍ່ມີຫຼັກ, ບໍ່ມີຫຼັກ, ບໍ່ມີແກ່ນ, ບໍ່ມີຄື ບໍ່ມີແປ, ຢາກເຮັດຫຍັງກໍເຮັດຕາມໃຈ. ແລ້ວຜູ້ໃດລະເປັນຜູ້ຊີ້ນຳ? ກໍຄື ຈານ ສີລະວັດ ເນາະ ອາຈານເກົ່າ ອາຈານແກ່ທີ່ສິກຂາລະເພດ ເປັນຜູ້ບົງການ ເພິ່ນມັກແນວໃດເພິ່ນກໍໄປຈັ່ງຊັ້ນ. ອາດຕະມາກໍເລີຍວ່າ ເຮົາພິມພະໄຕປິດົກມາແລ້ວ ເຮັດຈັ່ງໃດດີ? ເອົາໄປອ່ານໃຫ້ມັນຄືກັນຊະ ໃຫ້ເຮັດຄືກັນເບິດທັງປະເທດນີ້ນະ. ຢ່າສຸໄປວ່າອາຈານນັ້ນອາຈານທີ່ມັນຫຼາຍອາຈານພຸ້ນເນາະ ເອົາພະພຸດທະເຈົ້າອົງດຽວຊະ ເອົາພຸດທະເຈົ້າອົງດຽວ ມັນຈະໄດ້ຄືກັນຊະ ເອົາພະທຳພະວິໄນອັນດຽວກັນຊະ ແມ່ນບໍ່ລະ? ຈັ່ງຊີ້ນີ້ອາດຕະມາວ່າ ໂອ້ ເປັນເອກະພາບ ແລ້ວກໍຕົງຊະດ້ວຍ ຕົງໆ ເຂົ້າມາຕົງໆ. ແຕ່ກ່ອນນີ້ອາຈານອົງນີ້ມັກແນວໃດກໍເວົ້າໄປແນວນັ້ນ ບໍ່ໄດ້ຕົງກັບພະທຳພະວິໄນພຸດທະເຈົ້າເດ້. ສະນັ້ນຕໍ່ໄປນີ້ເຮົາຈະຕ້ອງເຜີຍແຜ່ ຄືເວົ້າແຫຼະ ເອົາທຳມະຂອງພະພຸດທະເຈົ້ານີ້ມາເຂົ້າໄປໃນສະໝອງ. ຫຼາຍປີທີ່ຜ່ານມາເນາະ ອາດຕະມາໄດ້ຍິນຂ່າວວ່າມີນັກເສດຖະສາດການເງິນຢູ່ທີ່ປະເທດອາເມລິກາເກັ່ງ ປະເທດໄທເຂົາກໍເຊີນມາ ຊົ່ວໂມງໜຶ່ງ 50,000 ບາດ ເວົ້າເລື່ອງເສດຖະກິດ ເວົ້າເລື່ອງອັນເງິນນີ້ນະ. ບັດນີ້ລາວເຮົາກໍໄດ້ຂໍເຊີນມາ ເຂົາໃຫ້ເວລາລາວ 1 ນາທີເທົ່ານັ້ນ. ໄທນີ້ 1 ຊົ່ວໂມງ ລາວໄດ້ 1 ນາທີ. ມັນ 50,000 ເດ້ເນາະ ເຮົາຊິເອົາເງິນໃສໄປຈ່າຍເຂົາລະ? ເຂົາໃຫ້ຖາມນາທີໜຶ່ງນະ ກໍເລີຍຄັດເລືອກຜູ້ຖາມ ຜູ້ຖາມຊິຖາມອັນໃດ ໄດ້ຜູ້ໜຶ່ງ ລາວຂຽນບັນຫາອອກມາ ລາວຊິຖາມວ່າຈັ່ງຊີ້ ເຮັດຈັ່ງໃດປະເທດລາວຊິຈະເລີນ? ລາວຊິຖາມຈັ່ງຊີ້ ຜູ້ໃດກໍເຫັນດີ ຄືວ່າຕົງປະເດັນ ກໍຕັ້ງບັນຫາຖາມລາວ ບອກວ່າ ເຮັດຈັ່ງໃດປະເທດລາວຈັ່ງຊິຈະເລີນ? ສາດສະດາຈານຜູ້ນີ້ນະ ຕອບວ່າ ເອົາຄວາມຮູ້ໃສ່ສະໝອງຄົນລາວ ປະເທດລາວຊິຈະເລີນ. ຕອບເທົ່ານີ້ຈົບ ໄປວັບເຈົ້າ ໜີວັບ. ສະນັ້ນເຮົານີ້ນະ ເຮົາກໍປະຍຸກເອົານີ້ ເຮັດຈັ່ງໃດເຮົາຈັ່ງຈະເລີນດ້ວຍສິນດ້ວຍທຳ ຈະເຂົ້າໃຈທຳມະ ເຮົາກໍເອົາທຳມະເຂົ້າສະໝອງຄືກັນ ແມ່ນບໍ່? ເຮົາເອົາທຳມະເຂົ້າໄປໃນສະໝອງນີ້ ເຂົ້າໄປໃນໃຈນີ້ ແລ້ວກໍປະເທດລາວກໍຈະຈະເລີນດ້ວຍສິນດ້ວຍທຳ ສະຫງົບຮົ່ມເຢັນເປັນສຸກ. ໃນທີ່ສຸດໂຕເຮົານີ້ ກິເລດ ທຳມະເຂົ້າໄປໃນໃຈ ເຮັດໃຫ້ກິເລດລົດນ້ອຍຖອຍລົງ ໃນທີ່ສຸດກໍຈະໄດ້ບັນລຸມັກຜົນນິບພານ ຄືພະສຳມາສຳພຸດທະເຈົ້າ ພະອະລິຍະສາວົກທີ່ຜ່ານມາ ເປັນຕົວຢ່າງເນາະ. ແລ້ວກະຂໍພຽງເທົ່ານີ້ກ່ອນເນາະ. ອະນຸໂມທະນາບຸນກັບທາງພະອາຈານໃຫຍ່ໃນເບື້ອງຕົ້ນ. ຄວາມເປັນມາກະຊິລົງລາຍລະອຽດໜ້ອຍໜຶ່ງ, ແຕ່ສ່ວນຄວາມໝາຍ, ຄວາມສຳຄັນ ແລະ ປະໂຫຍດ ຕອນທີສອງ ໜ້າຈະໃຫ້ອາຈານໃຫຍ່ໄດ້ເພີ່ມປະໂຫຍດທີ່ຈະເຮົາໄປນຳໄປຕໍ່. ທາງເບື້ອງຫຼັງຈະເປັນພະໄຕປິດົກທີ່ວາງໄວ້ ມີຢູ່ 45 ຫົວ ສາມາດອ່ານໄດ້. ຫຼັງຈາກເຮົາແລ້ວເສວະນາ ນິມົນພໍ່ແມ່ຄູບາອາຈານທີ່ບໍ່ທັນໄດ້ເຫັນ ທີ່ບໍ່ທັນມີຢູ່ໃນວັດ ທີ່ບໍ່ທັນໄດ້ອ່ານ ໄປອ່ານເບິ່ງກັນໃນ 45 ຫົວ ເປີດໃຫ້ອ່ານຢູ່ທາງເບື້ອງຫຼັງ ແລະ ວາງສາມາດຖ່າຍຮູບ ແລະ ໃຫ້ອ່ານພ້ອມ. ຖືວ່າເປັນປະໂຫຍດໃນເບື້ອງຕົ້ນທີ່ທາງພະອາຈານໃຫຍ່ເພິ່ນໄດ້ລຽງມາໃຫ້ເຫັນແບບກະທັດຮັດ ເວລາ 20 ກວ່ານາທີ.